ຊົມ ເຮົາຢູ່ແຖວຫໍຄຳຕອນນີ້. ດຽວແອດມິນຈະພາທ່ານຜູ້ຊົມໄປອັບເດດເບິ່ງໂຄງການກໍ່ສ້າງອັນນັ້ນ ກໍ່ສ້າງບ່ອນທ່ອງທ່ຽວແຫ່ງໃໝ່ເນາະ ຢູ່ທີ່ແຄມແມ່ນ້ຳຂອງ ເຂົາຮ້ອງວ່າໂຄງການອີ່ຫຍັງເກາະ ອັນເຟສ 2 ອີ່ຫຍັງປະມານນີ້ເນາະເຈົ້າທ່ານຜູ້ຊົມ ລືມຊື່. ຕອນນີ້ເປັນອັນນາຂາຂຶ້ນເນາະ ຍວດຍານພາຫະນະເປັນຂາຂຶ້ນ ເຮົາກໍຕ້ອງໄດ້ຊະລໍຕື່ມ ເນື່ອງຈາກວ່າມັນສວນກັນບໍ່ໄດ້ ສ່ຽງຕໍ່ການເກີດອຸບັດຕິເຫດ ແລະ ຄ່ອຍເປັນຄ່ອຍໄປຫັ້ນແຫຼະ ປະມານນັ້ນເນາະ. ເອົາ ກ່ອນຮອດຈຸດ ເຮົາກໍຈະໃຫ້ທ່ານຜູ້ຊົມໄດ້ເບິ່ງບັນຍາກາດຕາມຖະໜົນຫົນທາງໃນຊ່ວງເຊົ້າເຊັ່ນເຄີຍນະເຈົ້າ. ເຫັນໄດ້ວ່າການທີ່ມີການຂີດເສັ້ນເປັນບລັອກ ເປັນບ່ອນຈອດລົດ ກໍຊິເປັນລະບຽບກວ່າເກົ່າ. ຕໍ່ໄປໃຜມາກໍຕ້ອງໄດ້ຈອດເຂົ້າໃນລະຫວ່າງກາງຂອງບລັອກນີ້ເນາະ. ນີ້ແມ່ນຂີດສີຫອມເດີເຈົ້າ ສີຫອມເຊັນເຕີພອຍ ແຕ່ວ່າສີຂີດເສັ້ນແຕ້ມເສັ້ນຢູ່ທາງນີ້ກໍລຶບໄວແດ່ ບາດດຽວມັນກໍ ບາງເທື່ອມັນອາດຈະມີແບບຂີ້ຟອກຂີ້ຝຸ່ນຫຍັງບໍ່ເນາະ ມັນໄປຈັບໄປຫຍັງລົດ ຕີນລົດມັນຢຽບຖູໄຖໄປ ມັນກໍເປັນຕາມການເວລາຫຍັງແຫຼະ ປະມານນັ້ນເນາະເຈົ້າ. ເອົາ ສີຫອມເຊັນເຕີພອຍ ໂອ້ຍ ລືມໄປຕະຫຼອດ ຈະບໍ່ໄປ. ແອດມິນຈະໄປຂຶ້ນຢູ່ລະຫວ່າງທາງຈຸດແຄມຂອງເມືອງຫຼັກ 2 ນີ້ແຫຼະເຈົ້າ ບໍ່ໄກເນາະ ບໍ່ໄກຈາກນີ້ໄປ ວຶດດຽວກໍຈະຮອດລະ. ສີຫອມເຊັນເຕີພອຍນີ້ແມ່ນຮູ້ຈັກມາດົນມານານແລ້ວເນາະ ແມ່ນໃຜທີ່ແບບວ່າຢູ່ວຽງຈັນແຕ່ກ່ອນນີ້ກໍຈະຮູ້ດີ. ຂອບເຂດນີ້ແມ່ນເປັນຂອບເຂດທີ່ພັດທະນາກວ່າໝູ່ແຫຼະ ຄັນຊິເວົ້າແຫຼະ ຢູ່ທີ່ນະຄອນຫຼວງວຽງຈັນແຕ່ກີ້ໃດ໋ ແຕ່ມາຕອນນີ້ນີ້ມັນກໍກະຈາຍໄປເບິດແລ້ວເນາະ. ແຕ່ເວົ້າເລື່ອງຊື່ສຽງກ່ຽວກັບບ່ອນກິນບ່ອນຢາກບ່ອນທ່ອງທ່ຽວຕອນກາງຄືນນີ້ ກໍຍັງຄົງຈະແມ່ນນີ້ແຫຼະ ສີຫອມເຊັນເຕີພອຍ ເພາະວ່າເພິ່ນມີຕະຫຼາດກາງຄືນ ແລ້ວກໍມັນກໍຢູ່ໃຈກາງນະຄອນຫຼວງວຽງຈັນ ພ້ອມກັບຢູ່ໃກ້ແຄມແມ່ນ້ຳຂອງ. ຈຸດຂອບເຂດນີ້ກໍແຈ້ງສະຫວ່າງແດ່ ເປັນຈຸດບ່ອນສູນລວມ ບ່ອນນັກທ່ອງທ່ຽວ ແລ້ວກໍມີໂຮງແຮມຂອງທາງຕ່າງປະເທດກໍຫຼາຍ ສະໄຕແບບຢູໂຣບກໍມີ. ສະນັ້ນມັນຈຸດສູນລວມວ່າຊັ້ນຊະ ຜູ້ຄົນມານີ້ແມ່ນຈະມັກມາຢູ່ແຖບຂອບເຂດແຖວນີ້ເນາະ ແຖວເຂົ້າໄປນີ້ ແລ້ວກໍຕອນກາງຄືນມາ ເພິ່ນເອງກໍລົງມາເລາະມາທ່ຽວ ໄປແຄມ ຍ່າງໄປດິນແຄມແມ່ນ້ຳຂອງ ເບິ່ງຕາເວັນຕົກດິນ ແລ້ວກໍມາກິນເຂົ້າຢູ່ທີ່ເຊັນເຕີພອຍ ຈັ່ງຊີ້ ປະມານນີ້ເຈົ້າທ່ານຜູ້ຊົມເນາະ. ນະຄອນຫຼວງວຽງຈັນເຮົາ ທີ່ຈິງນະມີຫຼາຍຈຸດຫຼາຍບ່ອນໃດ໋ ນະຄອນຫຼວງວຽງຈັນທີ່ຄວນຈະຕ້ອງໄດ້ ອັນນ່າ ເປັນແບບບ່ອນເຂົາເຈົ້າທ່ຽວຫັ້ນນະ. ດຽວນີ້ປະຕູໄຊນີ້ກໍເປັນອີກບ່ອນໜຶ່ງເດ້ ເພິ່ນມີສວນໃໝ່ແລ້ວເດ້ ຫ້ອງນ້ຳກໍສະອາດກວ້າງຂວາງໃຫຍ່ດີເນາະ. ຄັນເຮົາເຮັດຄັກໆນີ້ເນາະ ເອົາຮູບແບບການໂຄສະນາ ຫຼືວ່າຕັ້ງໃຫ້ເປັນບ່ອນຈຸດທ່ອງທ່ຽວແລນມາກແຫ່ງໃໝ່ໃນຕອນກາງຄືນນີ້ນະ ຄືກັນກັບຈັ່ງຊີ້ໄດ໋ນີ້ ແຮ່ງຈະດີເດີ ແຖວປະຕູໄຊນີ້ເນາະ ເໝາະສົມ ເໝາະສົມ. ແຕ່ວ່າເຮັດຈັ່ງໃດຊິໃຫ້ຜູ້ຄົນໄປຢູ່ໄດ້ດົນ ອັນນີ້ກໍສຳຄັນເດ້ເຈົ້າທ່ານຜູ້ຊົມເນາະ. ເປັນເລື່ອງການຕະຫຼາດສຳຄັນແດ່ໜ້ອຍໜຶ່ງ ແບບນີ້ນະ ບໍ່ແມ່ນບໍ່ສຳຄັນເດ້ ການຕະຫຼາດນີ້ສຳຄັນເດີ. ຄືແອດມິນເຮັດລົງຂອງລົງຄລິບຈັ່ງຊີ້ ຖ່າຍລົງຂອງລົງຄລິບຈັ່ງຊີ້ ນີ້ກໍເປັນການຕະຫຼາດໄປຢ່າງໜຶ່ງ ໂຄສະນາສົ່ງເສີມເນາະ ກ່ຽວກັບເລື່ອງການທ່ອງທ່ຽວຢູ່ເມືອງລາວເຮົາ ໂດຍທີ່ບໍ່ໄດ້ຈ້າງແມ້ແຕ່ກີບໜຶ່ງວ່າຊີ້ຊະ ຍົກຕົວຢ່າງແບບນີ້. ເອົ້າ ແລ້ວ BRT ນີ້ເຈົ້າທ່ານຜູ້ຊົມ ຢາກເຂົ້າ ເຂົ້າໄດ້ບໍ່? ເຂົ້າໄດ້ ຊ່ວງນີ້ເພິ່ນບໍ່ເປີດ ແຕ່ເຮົາຈະບໍ່ເຂົ້າດອກ ຈັ່ງໃດຊິວ່າ ໂອ້ຍ ໄປອັນນັ້ນອີກເນາະ. ອັນນີ້ກໍໂຮງແຮມ Holiday Inn ໂຮງແຮມຄຣາວພລາຊາ ນີ້ຈຸດບ່ອນສະຖານີແຕ່ລະຈຸດ ເພິ່ນກໍຈະມີການລັດຂອບໃສ່ ບໍ່ເອົາອອກເນາະ ເນື່ອງຈາກວ່າບໍ່ໃຫ້ໃຜເຂົ້າໄປປຸ້ນ ມັນເປັນສິດຂອງ BRT ຈະຕ້ອງໄດ້ຈອດຮັບຜູ້ໂດຍສານ ກໍແມ່ນຄວາມເພິ່ນ ອັນນີ້ນະຖືກຕ້ອງ. ແຕ່ວ່າມາຈຸດຂອບເຂດນີ້ ເພິ່ນແຕ່ກີ້ນີ້ແມ່ນມີເບິດ ແຕ່ວ່າເພິ່ນສັ່ງຮື້ສັ່ງຖອນເບິດ ນີ້ກໍເປັນລັກສະນະແບບນີ້ເນາະ. ເຮົາເຂົ້າໄປເລັກໆນ້ອຍໆກໍຫາກໄດ້ຢູ່ດອກເຈົ້າທ່ານຜູ້ຊົມ. ນີ້ ແຕ່ທີ່ຈິງແລ້ວນີ້ ເວລາເປີດນຳໃຊ້ແທ້ກໍບໍ່ຄວນເຂົ້າແທ້. ນີ້ແມ່ນໂຄງການທີ່ກຳລັງເຮັດໃໝ່ນີ້ເດີ ຫຼາຍຄົນໃຫ້ຄວາມສົນໃຈເດີ ອັນນີ້ນະ ໂຄງການນີ້. ດຽວນີ້ເລີ່ມວ່າປະກາດຂາຍແລ້ວເດ້ ຄອນໂດ ມີຄອນໂດ ມີໂຮງແຮມ ມີຫ້າງສັບພະສິນຄ້າ ແບ່ງອອກເປັນສອງເຟສເນາະ. ເຟສທຳອິດນີ້ກໍຈະເປັນໂຮງແຮມ ຄອນໂດ ຫຍັງປະມານນັ້ນ ສ່ວນເຟສທີສອງອາດຈະເປັນສູນການຄ້າ ຫຍັງປະມານນັ້ນເຈົ້າທ່ານຜູ້ຊົມ. ແຕ່ກີ້ນີ້ແມ່ນເປັນໂຮງແຮມທີ່ຂະໜາດໃຫຍ່ໃນນະຄອນຫຼວງວຽງຈັນ ດຽວນີ້ຖືວ່າໜ້ອຍໄປແລ້ວເຈົ້າ. ນີ້ແຫຼະການປ່ຽນແປງໃນແຕ່ລະປີ ມັນກໍຈະມີການປ່ຽນແປງ ກໍຈະປະມານນັ້ນເນາະ. ເອົາ ບັດນີ້ ເຮົາມາເບິ່ງນີ້ເນາະ ເຮົາຈະມາລ້ຽວເບິ່ງບ່ອນນີ້ເຈົ້າ. ເຮົາຈະໄປທາງແຄມຂອງ ເຮົາຈະພາທ່ານຜູ້ຊົມໄປຂຶ້ນແຄມແມ່ນ້ຳຂອງ ແຕ່ວ່າກ່ອນເຮົາຈະຂຶ້ນ ເຮົາກໍຕ້ອງໄດ້ລະມັດລະວັງກ່ອນຢູ່ໃນນີ້. ໃຄແຕ່ວ່າມີເຈົ້າໜ້າທີ່ຕຳຫຼວດເພິ່ນຄອຍໂບກລົດຢູ່ນີ້ເນາະ ຄອຍໂບກລົດໃຫ້ເຮົາໄດ້ເດີນໄປມາສະດວກສະບາຍ ຕາມຂັ້ນຕອນເພິ່ນເນາະເຈົ້າ. ຂອບໃຈເດີອ້າຍນ້ອງຕຳຫຼວດເນາະ ວຽກເພິ່ນກໍເຮັດປະມານນັ້ນນີ້ ຊົມເຊີຍເຈົ້າ. ເອົາ ເຮົາຂຶ້ນມາແຄມແມ່ນ້ຳຂອງແລ້ວ ບາດນີ້ເຮົາຂຶ້ນມານີ້ ເຮົາຈະຢາກໃຫ້ທ່ານຜູ້ຊົມໄດ້ເຫັນເນາະ ແຕ່ລະຈຸດລະບ່ອນຫັ້ນນະເຈົ້າ ບ່ອນທີ່ເຮົາສາມາດເປັນໄປໄດ້. ແລະນີ້ກໍຍອມຮັບວ່າເຮົາກໍມາຫຼາຍເທື່ອແລ້ວແຫຼະ ແຕ່ວ່າເຮົາກໍຈະມາອີກ ບ່ອນທີ່ຜູ້ຄົນໃຫ້ຄວາມສົນໃຈ. ເປັນຫຍັງຈຶ່ງມາອີກ ມາແລ້ວ? ເພາະວ່າມີບາງບ່ອນເຮົາບໍ່ໄດ້ໄປ ເຖິງໄປກໍແມ່ນດົນເຕີບໄປເດ້. ຄືແອດມິນໃຫ້ນຳສະເໜີຂ່າວໆກ່ຽວກັບເລື່ອງໂຄງການກໍ່ສ້າງ ບ່ອນເຮົາຈະໄປນີ້ລະເຈົ້າ. ນີ້ຫ້າມລ້ຽວເດີ ຫ້າມລ້ຽວຂວາ ຫ້າມຂຶ້ນ ອັນນີ້ແມ່ນຂາລົງຢ່າງດຽວ ຂາລົງຢ່າງດຽວ. ແຄມແມ່ນ້ຳຂອງກໍຈະປະມານນີ້ ຜູ້ຄົນກໍຍັງມາແລ່ນຢູ່. ສື່ຕ່າງຊາດຍົກໃຫ້ປະເທດລາວເປັນທີ່ສຸດເລີຍນະເຈົ້າ ໃນການທ່ອງທ່ຽວນີ້ນະ ໃນປີ 2026 ເພິ່ນເຫັນໄດ້ນີ້ ເພິ່ນເອື້ອຍອິງນີ້ ມັນບໍ່ເວົ້າເລື່ອງສິ່ງທີ່ວ່າມີອັນນັ້ນນະ ຄວາມທັນສະໄໝຫຍັງຫຼາຍດອກເນາະ ແຕ່ວ່າເປັນເລື່ອງທຣານສະປອດນີ້ ຖືວ່າເປັນເລື່ອງຄົມມະນາຄົມຫຍັງຕ່າງໆນີ້ ໂອເຄ ມີສ່ວນຫຼາຍ ອັນນີ້ກໍແມ່ນສ່ວນສຳຄັນທີ່ສຸດ. ແຕ່ເວົ້າເລື່ອງຄວາມໝາຍທີ່ຈະເວົ້າວ່າເປັນແບບປະເພດພວກເມືອງທັນສະໄໝຫຍັງຕ່າງໆ ເພິ່ນບໍ່ໄດ້ສົນ ເພິ່ນບໍ່ໄດ້ແນະນຳເຂົ້າແບບນັ້ນ. ສິ່ງທີ່ເພິ່ນແນະນຳນີ້ແມ່ນວ່າ ປະເທດລາວນີ້ຍັງຄົງອຸດົມສົມບູນເນາະ ທາງວັດທະນະທຳ ທຳມະຊາດ ນີ້ແຫຼະ ແມ່ນ້ຳຂອງນີ້ ເພິ່ນຍົກມາໃຫ້ເຫັນແຕ່ຫຼວງພະບອກພະບາງ ເພິ່ນເອົາໄປ. ແມ່ນ້ຳຂອງນີ້ຖືວ່າເປັນແມ່ນ້ຳສາຍໃຫຍ່ທີ່ໄຫຼອ້ອມຮອບ ຮ່ອມພູ ຮ່ອມຜາ ຮ່ອມຫ້ວຍ ເກີດມີສັດນານາພັນເກີດຂຶ້ນ ມີລະບົບນິເວດດີ ອີ່ຫຍັງປະມານນັ້ນເນາະເຈົ້າ. ທຸກຢ່າງມັນກົມກືນກັນຫັ້ນນະເຈົ້າ ທ່ານຜູ້ຊົມ. ກໍເລີຍບວກກັບວັດທະນະທຳ ຮີດຄອງປະເພນີທີ່ຍັງຄົງຮັກສາໄວ້ແບບດັ້ງເດີມ ບໍ່ມີຫຍັງທີ່ຍັງບໍ່ທັນໄດ້ມາທຳລາຍເທື່ອວ່າຊັ້ນຊະ. ເພິ່ນຍົກໃຫ້ປະເທດລາວເຮົາເປັນປະເທດທີ່ມີ ຍັງລືມຊື່ແທ້ໆ ສັບໜຶ່ງນະ ມີສັບໜຶ່ງ ຄັນຊິເວົ້າແບບງ່າຍໆ ກໍຄືເປັນປະເທດທີ່ໜ້າທ່ອງທ່ຽວທີ່ສຸດໃນໂລກໃນປີ 2026 ເນາະ. ອັນນີ້ຖືວ່າບໍ່ແມ່ນເປັນອິນຟລູເອັນເຊີ ເປັນຄົນແນະນຳ ຫຼືວ່າຢູທູບເບີຫຍັງຕ່າງໆ ບໍ່ແມ່ນແບບນັ້ນ. ນີ້ຖືວ່າເປັນວາລະສານ ເປັນນັກທ່ອງທ່ຽວທີ່ເພິ່ນປະສົບຜົນສຳເລັດ ແລະກະເປັນຜູ້ທີ່ໄດ້ລົງຕົວຈິງ ເພິ່ນກໍເປັນລະດັບໂລກເດ້ເນາະ ໃນການໃຫ້ຂໍ້ມູນກ່ຽວກັບເລື່ອງນີ້. ສະນັ້ນເຮົາກໍບໍ່ແມ່ນວ່າເຮົາມາຍ້ອງກັນເອງຫັ້ນນະເຈົ້າທ່ານຜູ້ຊົມເນາະ. ຈະຊິວ່າ ໂອ້ ຍ້ອງແຕ່ປະເທດຕົວເອງ ກໍຍ້ອງແດ່ຫັ້ນແຫຼະ ຖືກເຂົາເຈົ້າຕິຫຼາຍແຫຼະ. ແນວດີເຮົາກໍມີ ເຮົາກໍຢາກໂຄສະນາ ຢາກຍ້ອງແດ່ໜ້ອຍໜຶ່ງ ປະມານນັ້ນເນາະເຈົ້າ. ສະນັ້ນກໍຢ່າວ່າກັນເຖາະເນາະ ກໍຖືວ່າຄືເວົ້າແຫຼະ ເພື່ອເປັນການໂປຣໂມດສົ່ງເສີມການທ່ອງທ່ຽວເມືອງລາວ ເຮົາກໍຢາກໃຫ້ເສດຖະກິດບ້ານເຮົາດີຂຶ້ນ ປະມານນັ້ນເຈົ້າ. ໃນນາມເຮົາເປັນຄົນລາວອີກແດ່ ປະມານ ເອົ້າ ຢູ່ນີ້ແມ່ນແຄມຂອງເຈົ້າ ແຄມຂອງໃກ້ຈະຮອດຈຸດໝາຍປາຍທາງທີ່ເຮົາຈະໄປແລ້ວ ວ່າຕອນນີ້ເພິ່ນກໍ່ສ້າງມານີ້ຮອດໃສແລ້ວເນາະ. ອາດຈະບໍ່ໄດ້ຈັ່ງໃດລະ ເບິ່ງຕົວຈິງເນາະ ວ່າມັນຈະເປັນຈັ່ງໃດ. ນີ້ມັນເປັນທາງທີ່ຂາລົງເດີເຈົ້າ ທາງຂາລົງ ເສັ້ນທາງຂາລົງ. ເສັ້ນທາງເສັ້ນນີ້ຍັງບໍ່ທັນໄດ້ເປີດໃຫ້ສວນກັນໄດ້ເທື່ອ ແຕ່ວ່າມີລູກສອນ ແຕ່ຍັງບໍ່ທັນເປີດເປັນທາງການ. ສະນັ້ນເຮົາກໍຈະຮັບຮູ້ໄດ້ວ່າຍັງເປັນເສັ້ນທາງວັນເວ. ຖ້າຫາກວ່າເປີດເປັນທາງການຍາມໃດລະ ລະວັງເດີເຈົ້າ ຢ່າຊິໄປຂີ່ເບື້ອງຊ້າຍມືເດີ ເພາະວ່າຈະມີລົດສວນຂຶ້ນມາ. ສະນັ້ນເຮົາກໍຕ້ອງຢູ່ຂວາມືນີ້ແຫຼະຈະດີທີ່ສຸດ. ເສັ້ນນີ້ມີບາທາງເນາະ ຫຼາຍໆເສັ້ນ ບາທາງນີ້ແມ່ນເພິ່ນເຮັດໃຫ້ເປັນບ່ອນລົດຖີບເດີເຈົ້າ ມີລົດຖີບແດ່ ທັງລົດຖີບ ລົດຫຍັງນີ້ແຫຼະ ທີ່ວ່າລົດໜ້ອຍນີ້ແຫຼະເນາະ ກໍຊິສາມາດໄປໄດ້ຢູ່ຫັ້ນແຫຼະ ກໍຈະປະມານນັ້ນ. ສະນັ້ນຢູ່ຖະໜົນແຄມຂອງໄປຫາຖະໜົນຄູວຽງ ເພິ່ນເຮັດມີທາງອັນນັ້ນ ລົດຖີບ. ເອົ້າ ໂອ້ ມາທ່ຽວນີ້ແປກຫູແປກຕາອັນໜຶ່ງເຈົ້າທ່ານຜູ້ຊົມ. ບ່ອນໃດ? ມາທ່ຽວນີ້ມີໄຟແດງແລ້ວ ນີ້ ດີໃຈຊະບໍ່ ມີໄຟແດງ. ຊິວ່າດີໃຈກໍວ່າດີໃຈ ກໍດີກວ່າລົດມັນຕິດ ສ່ຽງຕໍ່ການເກີດອຸບັດຕິເຫດຫັ້ນແຫຼະເນາະເຈົ້າ ປະມານນັ້ນ. ໂອເຄ ເອົາ ນີ້ໆໆ ໂອເຄ ດຽວແອດມິນຈະລົງໄປເບິ່ງ ເພິ່ນໃຫ້ລົງໄປບໍ່ນີ້ນະ ລົງໄປເບິ່ງເນາະເຈົ້າ. ໄປເບິ່ງໂຄງການໜ້ອຍໜຶ່ງຊະ. ນີ້ ໂຄງການກໍ່ສ້າງມາແລ້ວ ເຈົ້າ ມາແລ້ວເນາະ ມາແລ້ວ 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 ໂຄງການກໍ່ສ້າງນີ້ ໃກ້ແລ້ວບໍ່ນີ້ນະ? ມາເບິ່ງເພິ່ນຈັ່ງໃດຕໍ່ແລ້ວເນາະ. ນີ້ແຫຼະ ໂຄງການກໍ່ສ້າງພັດທະນາແຄມຂອງພັກລຸ່ມສວນດອນຈັນ ໂດຍບໍລິສັດສິງສຽງວິສະວະກອນກໍ່ສ້າງຈຳກັດຜູ້ດຽວ ເປັນຜູ້ຮັບເໝົາໃນການກໍ່ສ້າງ ປະມານນັ້ນເຈົ້າ. ນີ້ເຈົ້າ ໂອ້ ເພິ່ນສ້າງຢູ່ເດີ ຕອນນີ້ເນາະເຈົ້າ ທ່ານຜູ້ຊົມ. ນີ້ ເພາະວ່າເພິ່ນບອກແລ້ວເດ້ວ່າຈະໃຫ້ມັນແລ້ວໃນປີ 2026 ນີ້ເນາະ ໃນຕົ້ນປີນີ້ ປະມານນັ້ນ. ຕົ້ນປີເຮົາກໍບໍ່ຮູ້ວ່າຕົ້ນປີນີ້ແມ່ນເດືອນໃດເນາະ. ນີ້ເຈົ້າ ທ່ານຜູ້ຊົມ ຕອນນີ້ແອດມິນກໍພາທ່ານຜູ້ຊົມມາເບິ່ງໂຄງການກໍ່ສ້າງສວນດອນຈັນພາກລຸ່ມເນາະ ຖືວ່າເປັນອີກຈຸດໜຶ່ງ ເປັນແລນມາກທີ່ຈະເຮັດໃຫ້ນະຄອນຫຼວງວຽງຈັນມີໂສມໜ້າໃໝ່. ເອົາລະ ນີ້ແຫຼະຄືຊ່ອງຄິວໄນແຊນແນວ ຖ້າຫາກມີໂຄງການນຳສະເໜີແລ້ວກໍຈະນຳສະເໜີ ແລ້ວກໍອັບເດດໃຫ້ທ່ານຜູ້ຊົມໄດ້ເບິ່ງຕື່ມເນາະ ກ່ຽວກັບໂຄງການ. ສະນັ້ນກໍຢ່າຖິ້ມຢ່າປະຊ່ອງນີ້ເນາະ ຕິດຕາມຊ່ອງນີ້ໄວ້ກໍມີຜົນປະໂຫຍດຢູ່ເຈົ້າ ບໍ່ຫຼາຍກໍໜ້ອຍເນາະ ເຊັ່ນວ່ານັກລົງທຶນອະສັງຫາລິມະຊັບຫຍັງຕ່າງໆເບາະ ຫຼືວ່ານັກທ່ອງທ່ຽວ ທຸກຢ່າງເນາະເຈົ້າ ທ່ານຜູ້ຊົມສາມາດຮຽນຮູ້ໄດ້ໃນຊ່ອງນີ້. ສະນັ້ນກໍຝາກ ຢ່າລືມກົດໄລ ກົດແຊ ກົດ Subscribe ໃຫ້ແອດມິນແດ່ເດີເຈົ້າ. ນີ້ເຮົາມາເບິ່ງໂຄງການນີ້ນຳກັນເຈົ້າ ທ່ານຜູ້ຊົມ ເພິ່ນຍັງສ້າງກັນຢູ່ຕອນນີ້ ຕຶບໆເລີຍເຈົ້າ. ເຈົ້າ ສ່ວນນີ້ເພິ່ນກໍລັດໄວ້ເນາະ ກໍຈະເປັນບ່ອນຈອດລົດນັ້ນແຫຼະຕໍ່ໄປນີ້ນະ. ສ່ວນວ່າຢູ່ນີ້ໂຄງການນີ້ແມ່ນເພິ່ນກຳລັງກໍ່ສ້າງກັນ ມີການປຸກເປັນພັກລຸ່ມເນາະ ເປັນພັກລຸ່ມ ທ່ານຜູ້ຊົມເຫັນ. ໃຫ້ເຂົ້ານີ້ ແອດມິນແທ້ນີ້ບໍ່ຢາກເຂົ້າເດີເຈົ້າເດີ ເນື່ອງຈາກວ່າຄັນເຮົາເຂົ້າໄປນີ້ ມັນຈະເປັນບ່ອນແບບວ່າເກະກະເຂົາເຈົ້າເຮັດວຽກເນາະ ແລະ ເຮົາກະບໍ່ທັນໄດ້ໄປຂໍອະນຸຍາດຢ່າງເປັນທາງການໃນການເຂົ້າ. ຖາມວ່າຄັນໄປຂໍນີ້ໄດ້ບໍ່? ກໍໄດ້ຢູ່ ແຕ່ບໍ່ຢາກໄປເນາະ ມັນເກະກະ. ມັນຕ້ອງໄດ້ມີການຮັບປະກັນຄວາມປອດໄພ ໂດຍສະເພາະແມ່ນຕ້ອງໄດ້ໃສ່ໝວກອີ່ຫຍັງປະມານນັ້ນເຈົ້າ ທ່ານຜູ້ຊົມເນາະ ໃສ່ໝວກກັນກະທົບຫົວ ຫຼາຍສິ່ງຫຼາຍຢ່າງ ບໍ່ຢາກເກະກະເພິ່ນ ບໍ່ຢາກໃຫ້ເພິ່ນເສຍເວລາໃນການເຮັດວຽກຂອງເພິ່ນເນາະ. ຕໍ່ໃຫ້ບໍ່ແມ່ນບໍລິສັດຂອງເຮົາກໍບໍ່ເປັນຫຍັງ ເຮົາກໍແຄ່ແບບວ່າມານຳສະເໜີໃຫ້ທ່ານຜູ້ຊົມໄດ້ເບິ່ງອີ່ຫຍັງປະມານນັ້ນເນາະ. ນີ້ບໍ່ແມ່ນສ້າງທຳມະດາເດ້ນີ້ ເວລາສ້າງແລ້ວນີ້ ເພິ່ນກໍຈະເຮັດໃຫ້ຜູ້ຄົນນີ້ເຊົ່າເນາະ ສະຖານທີ່ ເຊັ່ນວ່າເປັນຮ້ານຄ້າ ເພາະວ່າຈະມີຮ້ານຄ້າຂາຍແນວຢູ່ແນວກິນ ຮ້ານຄ້າຂາຍເສື້ອຜ້າ ສຳລັບປິຂາຍ ວ່າແຕ່ບໍ່ແມ່ນແນວຜິດກົດໝາຍ ແມ່ນເພິ່ນກໍຈະໄດ້ມີການໃຫ້ຄົນເຊົ່າຫຍັງປະມານນັ້ນເຈົ້າ ທ່ານຜູ້ຊົມ. ສ່ວນລາຄານີ້ຍັງບໍ່ຮູ້ເທື່ອເດີ ແລ້ວເຮົາກໍຍັງບໍ່ທັນໄດ້ອັນນີ້ເທື່ອວ່າຊັ້ນຊະເນາະ ລາຄາ. ແຕ່ວ່າແມ່ນໃຜຊິຈອງຕອນນີ້ກໍໜ້າຈະໄດ້ແລ້ວຕິນີ້ເນາະ. ອັນນີ້ກໍສອບຖາມເອົາເອງເດີເຈົ້າ. ຖ້າຫາກວ່າມີຈ້າງນີ້ກໍຊິມາໃຫ້ຢູ່. ປາດໂທ້ ອັນບັດເວົ້າເນາະເຈົ້າ ເວົ້າຫຍອກເວົ້າຫົວຊື່ໆເດີ. ນີ້ ເອົ້າ ສ້າງກັນຢູ່ ກະຄິດວ່າກະຊິໄດ້ ຊິແລ້ວຕາມແຜນຢູ່ແຫຼະນີ້ນະ ໃນການກໍ່ສ້າງ. ກ່ຽວກັບການລົງທຶນນີ້ ຂໍ້ມູນເຮົາເຄີຍໃຫ້ທ່ານຜູ້ຊົມໄປເທື່ອໜຶ່ງແລ້ວເນາະ ກ່ຽວກັບການລົງທຶນນີ້ ຖືວ່າແມ່ນຄົນລາວ. ນີ້ຖືວ່າເປັນບ່ອນທີ່ເພິ່ນເຮັດເປັນຝາແບນເນີ ໃຫ້ຮູ້ວ່າໂຄງການທີ່ເພິ່ນກຳລັງເຮັດຢູ່ຕອນນີ້ວ່າເປັນແນວໃດເນາະເຈົ້າ ທ່ານຜູ້ຊົມ. ກໍຈະປະມານນີ້. ຕອນນີ້ນະຄອນຫຼວງວຽງຈັນແມ່ນກຳລັງເລັ່ງສ້າງສາພັດທະນາທຸກມິຕິ. ເອົາ ຢູ່ທີ່ຖະໜົນແຄມຂອງເດີ ເຮົາສາມາດສັງເກດເຫັນໄດ້ ບ່ອນທີ່ເພິ່ນຂີດເສັ້ນຂາວຍາວ ແລ້ວກໍເບື້ອງບ່າທາງເບື້ອງຂວາມືນີ້ ແມ່ນວ່າເປັນຊ່ອງທາງລົດຖີບເດີ ຫຼືວ່າຖີບລົດເດີ. ຫຼາຍຄົນທີ່ຍັງບໍ່ທັນຮູ້ນີ້ກໍຊິມີນີ້ເນາະ. ເອົາ ຝາກໄວ້ນີ້ເບື້ອງບ່າທາງ. ສະນັ້ນແມ່ນໃຜທີ່ຈະຂັບລົດຂັບລາງເຂົ້າໄປສວນຢູ່ໃນຫັ້ນ ລະວັງໃນການສ່ຽງຕໍ່ການເກີດອຸບັດຕິເຫດເນາະ. ຖີບລົດ ເປັນຊ່ອງລົດຖີບ. ເອົາ ແອດມິນກະນຳມາສະເໜີໃຫ້ກັບຜູ້ທີ່ຕິດຕາມຊ່ອງແອດມິນເນາະເຈົ້າ. ນີ້ກໍຈະປະມານນີ້ເດີ ເສັ້ນທາງນະຄອນຫຼວງວຽງຈັນ. ອ້າວ ລົດຖີບ ປະມານນີ້ເຈົ້າ. ຕິດແຄມຂອງແຖວນີ້ແຫຼະ ແຖວທາງດອນຈັນຍັງມາພີ້ແຫຼະ ແມ່ນເບິດແຫຼະ ລຽບຕາມເສັ້ນທາງນີ້. ໂອເຄ ແຕ່ວ່າບາງເທື່ອກໍຈະມີລົດຈັກເຂົ້າໄປໃນ ຄືເຫັນນຳກັນຫັ້ນແຫຼະ ກະລະມັດລະວັງຫັ້ນແຫຼະເນາະເຈົ້າ. ເອົ້າ ເລື່ອງການຂັບຂີ່ຍານພາຫະນະນີ້ ເອົາລະ ທ່ານຜູ້ຊົມ ນີ້ຖືວ່າເປັນການມາອັບເດດເນາະ ສຳລັບໂຄງການກໍ່ສ້າງສວນດອນຈັນ ເຂດລຸ່ມ ຢູ່ທີ່ຕໍ່ໜ້າຂອງໂລກໃໝ່ແຫ່ງວຽງຈັນ ຢູ່ແຖວບ່ອນເຈົ້າອະນຸວົງ ຫຍັງປະມານນີ້ເຈົ້າ ທ່ານຜູ້ຊົມ. ເອົ້າ ຖ້າຫາກວ່າພໍເປັນປະໂຫຍດກໍຢ່າລືມກົດ Subscribe ໃຫ້ເດີເຈົ້າ. ຂອບໃຈຫຼາຍໆທີ່ຕິດຕາມຮັບຊົມ. ສະບາຍດີເຈົ້າ.